ໃນວັນທີ 23 ພຶດສະພາ 2025 ກະຊວງການເງິນໄດ້ດຳເນີນການສະສາງລົດຂອງລັດ ໃຫ້ພະນັກງານບຳນານຂອງກະຊວງໂຍທາທິການ ແລະ ຂົນສົ່ງ ຍທຂ ຄັ້ງທີ 4 ຈຳນວນ 42 ຄັນ, ໂດຍການຊີ້ນຳນຳພາຂອງທ່ານ ສົມບູນ ແກ່ນປະເສີດ ຮອງຫົວໜ້າກົມຄຸ້ມຄອງຊັບສິນແຫ່ງລັດ ກະຊວງການເງິນ, ມີຮອງຫົວໜ້າຫ້ອງການກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍພະນັກງານບຳນານຂອງກະຊວງໂຍທາທິການ ແລະ ຂົນສົ່ງ ແລະ ຄະນະຮັບຜິດຊອບເຂົ້າຮ່ວມ. ການສະສາງລົດໃຫ້ພະນັກງານບຳນານໃນຄັ້ງນີ້ ແມ່ນເປັນການສະສາງລົດທີ່ພະນັກງານບຳນານນຳໃຊ້ໃນຊ່ວງໄລຍະຜ່ານມາ, ຊຶ່ງຕ້ອງເປັນຜູ້ທີ່ມີເງື່ອນໄຂຄົບຖ້ວນ ຈຶ່ງຈະສາມາດສະສາງລົດອອກໃຫ້ໄດ້. ໃນການສະສາງລົດຈຳນວນ 42 ຄັນນີ້, ໃນນີ້ປະກອບມີລົດຈັກຈຳນວນໜຶ່ງ. ສຳລັບວິທີການສະສາງ ແມ່ນສະສາງດ້ວຍຮູບແບບການປະເມີນສະພາບລົດໃນປັດຈຸບັນ ເພື່ອຕີລາຄາມູນຄ່າຂອງລົດຕົວຈິງທີ່ນຳໃຊ້ໃນປັດຈຸບັນ ຕາມລະບຽບຫຼັກການທີ່ກຳນົດໄວ້, ໂດຍແມ່ນຂະແໜງການຄຸ້ມຄອງຊັບສິນແຫ່ງລັດເປັນປັດໄຈກາງ, ຊຶ່ງຄະນະກຳມະການປະກອບມີຕາງໜ້າຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ, ເຈົ້າໜ້າທີ່ຄຸ້ມຄອງຊັບສິນແຫ່ງລັດ, ເຈົ້າໜ້າທີ່ພາສີ ແລະ ຂະແໜງຂົນສົ່ງ ເພື່ອດຳເນີນການປົດປ້າຍທະບຽນລັດປ້າຍຟ້າອອກໃນເວລາປະເມີນລາຄາ ແລະ ເຮັດສັນຍາຊື້ຂາຍ, ຈົດທະບຽນສັນຍາຊື້ຂາຍ ແລະ ເງິນທີ່ໄດ້ຈາກການຊື້ຂາຍ ແມ່ນໄດ້ມອບເງິນເຂົ້າງົບປະມານແຫ່ງລັດຜ່ານລະບົບແທັກລິດ, ພ້ອມທັງປະກອບແບບຟອມລົບລ້າງອອກຈາກບັນຊີຊັບສິນຂອງລັດ.